ຢູ່ທີ່ເມືອງປະທຸມພອນ ຫວນຄືນມູນເຊື້ອວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ. ໃນວັນທີ 4 ເມສານີ້ ທີ່ກອງບັນຊາການປ້ອງກັນຄວາມສະຫງົບເມືອງປະທຸມພອນ ໄດ້ຫວນຄືນມູນເຊື້ອວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ. ໃຫ້ກຽດເລົ່າຄືນມູນເຊື້ອວັນສຳຄັນດັ່ງກ່າວ ໂດຍສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ, ມີສະຫາຍ ບຸນທອງ ວົງສະກຸນ ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ມີບັນດາຫ້ອງການອ້ອມຂ້າງເມືອງ, ຄະນະພັກ, ຄະນະບັນຊາ, ພະນັກງານ, ອາວຸໂສບຳນານ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ ໄດ້ຍົກໃຫ້ເຫັນມູນເຊື້ອຂອງການກຳເນີດ ແລະ ຜົນງານການເຄື່ອນໄຫວກຳລັງປ້ອງກັນຄວາມສະຫງົບປະຊາຊົນ, ເຊິ່ງໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 5 ເມສາ ປີ 1961 ເປັນວັນປະຫວັດສາດ ແລະ ບາດລ້ຽວສຳຄັນຂອງຊາດ, ຂອງພັກ, ຂອງກຳລັງປ້ອງກັນຄວາມສະຫງົບ ເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ, ພາລະກິດປະຕິວັດປົດປ່ອຍຊາດ ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກ. ກຳລັງປ້ອງກັນຄວາມສະຫງົບປະຊາຊົນ ມີປະຫວັດການເຄື່ອນໄຫວຍືດເຍື້ອຍາວນານ, ລຳບາກ, ອົດທົນ, ປອດໃສ, ຈະແຈ້ງ ແລະ ກຳເນີດເກີດຂຶ້ນຢ່າງສົມກຽດ ຜ່ານພຶດຕິກຳຕົວຈິງ ນັບແຕ່ຖືກສ້າງຕັ້ງຂຶ້ນ, ໄດ້ຕັ້ງໜ້າອອກແຮງເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນຢ່າງຈູບຈ້າວຫ້າວຫັນ, ເຊີດຊູຄວາມຮັບຜິດຊອບຂອງຕົນ, ປັບປຸງກໍ່ສ້າງການຈັດຕັ້ງໃຫ້ເຂັ້ມແຂງ, ຮ່ຳຮຽນແນວທາງຂອງພັກວາງອອກໃນແຕ່ລະໄລຍະ, ຍົກລະດັບວິຊາສະເພາະໂດຍການອຸ້ມຊູຍູ້ໜູນກໍ່ສ້າງຊ່ວຍເຫຼືອຂອງປະຊາຊົນລາວບັນດາເຜົ່າ, ເຮັດໜ້າທີ່ປ້ອງກັນພາຍໃນ, ປ້ອງກັນທ່ານຜູ້ນຳຂອງພັກ, ແນວລາວຮັກຊາດ, ຜູ້ນຳການປະຕິວັດ, ປົກປັກຮັກສາຊັບສິນ ແລະ ຄວາມປອດໄພ, ການດຳລົງຊີວິດຂອງພໍ່ແມ່ປະຊາຊົນ, ຄຽງບ່າຄຽງໄຫຼ່ກັບກຳລັງປ້ອງກັນຊາດ. ສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງ ຍັງໄດ້ສັງລວມເນື້ອໃນທີ່ສຳຄັນຂອງມູນເຊື້ອ ແລະ ຜົນງານຂອງກຳລັງປ້ອງກັນຄວາມສະຫງົບ, ຄວາມໄວ້ເນື້ອເຊື່ອໃຈຂອງພັກຕໍ່ກຳລັງ, ບັນດານາມມະຍົດ, ຜົນງານທີ່ພົ້ນເດັ່ນທີ່ຂັ້ນເທິງຍ້ອງຍໍຕະຫຼອດໄລຍະທີ່ຜ່ານມາ, ນັບທັງໄລຍະຕໍ່ສູ້ກອບກູ້ປະເທດຊາດ, ການປະກອບສ່ວນໃນບັ້ນຮົບຕ່າງໆ, ລວມທັງໄລຍະປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນ, ໄລຍະແຫ່ງການປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກໍລ້ວນແຕ່ມີກຳລັງປ້ອງກັນຄວາມສະຫງົບປະຊາຊົນມີສ່ວນຮ່ວມທີ່ສຳຄັນ. ບັນດາຜົນງານຊື່ສຽງຂອງກຳລັງປ້ອງກັນຄວາມສະຫງົບແມ່ນມີຢ່າງຫຼວງຫຼາຍ, ໂດຍສະເພາະໃນເງື່ອນໄຂສະພາບແວດລ້ອມປັດຈຸບັນ, ສະເພາະໜ້າຍາວນານ ແລະ ອີງໃສ່ການພັດທະນາກຳລັງປ້ອງກັນຄວາມສະຫງົບ ຍິ່ງຕ້ອງເພີ່ມທະວີ, ປັບປຸງກໍ່ສ້າງຕົນເອງ, ຍົກລະດັບຄວາມຮັບຮູ້ດ້ານວິຊາສະເພາະ, ວິຊາການ, ຫັນເປັນກຳລັງທັນສະໄໝກວ່າເກົ່າ ແລະ ອື່ນໆ ເພື່ອຮັກສາມູນເຊື້ອ, ເຮັດຫຼ້ອນໜ້າທີ່ຕາມການມອບໝາຍ.